ພີ່ຮັບນ້ອງເຂົ້າສູ່ຊ່ອງພໍ່ສອນບ່າວລາວອີກເຊັ່ນເກົ່າເຊັ່ນເຄີຍ ກັບການລາຍງານຂ່າວຄາວບ້ານສີວິໄລ. ມື້ນີ້ໄປທີ່ເລີ່ມເລື່ອງແລກເລີຍ ກໍຄືນ້ອງທິດາລາວໄດ້ໄປຖອນແຂ້ວຕົວະພີ່ນ້ອງ ຫຼືວ່າພາສາໄທວ່າໄປຖອນຟັນເນາະ ເຊິ່ງອາດຈະວ່າເປັນ ກະເປັນຟັນນ້ຳນົມຫັ້ນລະ ໃນຮາກແຂ້ວຫັ້ນ ກໍເລີຍວ່າອາດຈະມີການສັ່ນຄອນເນາະ ກໍເລີຍໄດ້ໄປຖອນອອກ. ກໍຖືວ່າມາຕົກມາຕອນແລງ ກໍພັດຍັງມາເຫັນຮ້ອງເພງໄລຟ໌ສົດຢູ່ ກໍຖືວ່າ ໂອ້ ໃຈນ້ອງເອົາອີ່ຫຼີ ໃຈນ້ອງສູ້ ສົມຊື່ວ່າເປັນລູກສາວພໍ່ພູ ພໍ່ພູກໍ ພໍ່ພູເປັນຍອດນັກສູ້ຕັ້ງແຕ່ໃດມາ. ກ່ອນຜູ້ໃດຊິມາຢູ່ບ້ານສີວິໄລຫຼັງນີ້ ກໍຕ້ອງແມ່ນຜ່ານການເປັນນັກສູ້ເບິດທຸກຄົນເລີຍລະເນາະ ລວມເຖິງທັງນ້ອງມັງກອນ ນ້ອງທິດາລາວ ບໍ່ວ່າຈະເປັນພີ່ປາດ ພີ່ໄອ້ ຫຼືວ່າພີ່ຝ້າຍ ຫຼືວ່າຫຼາຍໆຄົນ ຕະຫຼອດເຖິງແມ່ຈຽບ ສີວິໄລເນາະ ກ່ອນຈະມາເປັນແມ່ຈຽບ ສີວິໄລ ລວມໄປເຖິງທັງໝໍລຳເຄ ເພັດອານັນ ກໍຄືກັນ ໝໍລຳເຄ ສີວິໄລ ແລ້ວກໍລວມໄປເຖິງອີກກໍຄືອ້າຍແດງ ແກ້ງລາວາ ນັ້ນແຮງຢູ່ໄກກວ່າໝູ່ພີ່ນ້ອງ ຢູ່ປະເທດສະວີເດັນພຸ້ນໃດ໋ ບ່ອນເພິ່ນຢູ່ນະພີ່ນ້ອງ. ນັບຖືນ້ຳໃຈເພິ່ນຢູ່ບ່ອນວ່າ ນ້ອງທິດາລາວກິ້ງກ້າງຫາຄຳດຽວເທົ່ານັ້ນ ຈັບກະເປົາໄດ້ຂຶ້ນຍົນມາເລີຍໃນມື້ນັ້ນ ມາຫານ້ອງທິດາລາວເລີຍ. ກໍຄືພີ່ແດງ ສີວິໄລນີ້ ເພິ່ນກໍເປັນນັກຮ້ອງໝໍລຳເກົ່າຫັ້ນລະພີ່ນ້ອງ ແຕ່ວ່າເພິ່ນຫາກໄປສ້າງຄອບຄົວຢູ່ທາງສະວີເດັນເນາະ ກໍຄືທາງຕ່າງປະເທດ. ແຕ່ວ່າກໍດ້ວຍທີ່ຄວາມທີ່ເປັນສາຍເລືອດສິລະປິນໝໍລຳມາແຕ່ກຳເນີດ ແຕ່ກ່ອນຫັ້ນພີ່ແດງ ແກ້ງລາວາ ຫຼືວ່າພີ່ແດງ ສີວິໄລ ປັດຈຸບັນນີ້ ເພິ່ນໄດ້ໄປເປັນຜູ້ສືບນ້ຳໃຫ້ກັບພໍ່ໃຫຍ່ແດງ ຈິດຕະກອນ. ຫຼັງຈາກນັ້ນກໍໄຕ່ເຕົ້າມາເປັນນັກຮ້ອງໝໍລຳ ຈົນຮອດປັດຈຸບັນນີ້ ຕາມທີ່ຂໍ້ມູນຄ່າວໆທີ່ທາງພີ່ແດງ ສີວິໄລ ເລົ່າໃຫ້ພໍ່ສອນຟັງໃນຕອນນັ້ນເນາະ. ແຕ່ວ່າຕອນນີ້ເພິ່ນມີຜົນງານເພງອອກມາຫຼາຍຜົນງານພີ່ນ້ອງ. ຜົນງານແລກທີ່ພໍ່ສອນໄດ້ເຮັດລາຍລິກໃຫ້ເພິ່ນກໍຄືເພງຖະໜົນສາຍແນນ. ສາຍແນນຂອງເຮົາສອງຄົນກໍຄື ບ້ານໄຜ່ຫ້ອມບໍລະບື ພໍ່ພະຍາແທນເພິ່ນກຳນົດໄວ້. ແຕ່ວ່າໄປຟັງໃນຕົ້ນສະບັບໄດ້ເນາະ ທາງຊ່ອງອາຈານພູ ສີວິໄລ. ແລ້ວກໍຕໍ່ມາກໍມີເພງສາຍແນນບໍ່ແມ່ນອ້າຍ. ສາຍແນນບໍ່ແມ່ນອ້າຍ ຈຶ່ງກາຍເປັນຄົນເຄີຍຮັກ ຄຸນພະລາຂອງເພິ່ນແໜ້ນຄັກ ເໝາະສົມຍິ່ງນັກ ຈົນຄົນສາ ຮັກເຈົ້າສາວບ້ານໄກ. ເຈົ້າສາວບ້ານໄກ ຢ້ານມີໃຜມາແປງປ່ຽນ ຜູ້ບ່າວທ່ຽວມາວຽນ ຫວານຄາລົມຂົ່ມໃຈນາງ ຮັກມາກຈົນລະແວງກົວ ແກ້ມແດງເຈົ້າເໝືອນໝາ. ແລ້ວກໍເພງລ່າສຸດທີ່ເພິ່ນປ່ອຍອອກມາ ນັ້ນກໍຄືເພງຜາແດງຖະແຫຼງການ. ຄຳດາບຜາແດງ ເຫຼັ້ມນີ້ໃຫ້ໄດ້ກ່ອນເດີ ປຽບຄວາມຮັກເຮົາ ໂລກປັດຈຸບັນ ມີພຽງສັນເທີ. ເຊິ່ງພໍ່ສອນກຳລັງຮຽນຮ້ອງຮຽນຊ້ອມຢູ່ຕອນນີ້ ກຳລັງຊິເອົາມາ cover ເນາະ. ກໍຄືດັ່ງທີ່ຮູ້ກັນລະວ່າ ອາຈານພູ ສີວິໄລ ເພິ່ນເປັນຄົນທີ່ໃຈໃຫຍ່ໃຈກວ້າງ ເຜື່ອແຜ່ສິລະປິນທຸກທ່ານ ບໍ່ວ່າຈະເປັນທັງມືອາຊີບ ມືສະໝັກຫຼິ້ນເນາະ ທີ່ເຫັນໆກັນໃນສະບັບ cover ວ່າຊັ້ນຊະໄປ. ກໍຫຼາຍໆຄົນ ຫຼາຍໆສິລະປິນທີ່ໄດ້ນຳເອົາຜົນງານຂອງເພິ່ນມາ cover ເນາະ ກໍຖືວ່າເພິ່ນໄດ້ປ່ອຍໂອກາດໃຫ້ທຸກຄົນເນາະ ໂດຍທີ່ວ່າບໍ່ໄດ້ປິດສ້າງລາຍໄດ້ເລີຍນະພີ່ນ້ອງ ກໍຄືວ່າປ່ອຍໃຫ້ເຕັມທີ່ເລີຍ. ນີ້ກໍຄືນັບຖືນ້ຳໃຈອາຈານພູ ສີວິໄລ ຢູ່ໝ່ອງນີ້ພີ່ນ້ອງເນາະ. ແລ້ວກໍມີຂ່າວໆມາອັບເດດສູ່ພີ່ນ້ອງເຮົາຟັງ ກໍມີທັງຂ່າວງານຄອນເສີດແດ່ເນາະພີ່ນ້ອງເນາະ. ກໍຫຼາຍເລື່ອງຫຼາຍລາວທີ່ຈະມາເລົ່າສູ່ພີ່ນ້ອງເຮົາຟັງ ກໍອາດຈະບໍ່ຈື່ແດ່ເນາະ. ແລ້ວກໍມີທັງເພິ່ນໂພສລົງມາ 4 ຊົ່ວໂມງທີ່ແລ້ວ ກໍຄືນ້ອງພີຝ້າຍກຳລັງມາຮຽນຕີກອງວ່າຊັ້ນເນາະ. ແລ້ວແມ່ນໃຜກຳລັງຝຶກກີຕາຢູ່ນີ້ ກໍຄື ໂອ້ ນ້ອງມັງກອນເນາະ ນ້ອງມັງກອນ. ກະລິງນ້ອຍຕົວນີ້ເຮັດຫຍັງນີ້ ເຈັບແຂ້ວແຮງ. ເສັດແລ້ວໃຊ່ໄໝຄະ? ກໍເຂົ້າຫ້ອງອັນ ຄຸນໝໍນັດອີກວັນໄຫນຄະ? ປົວແຂ້ວມາແລ້ວ. ໂອ້ ເປັນຕາອີ່ຕົນເດ້. ໜູລືມ ໜູລືມແລ້ວ. ປາກຈົນຊີດພຸ້ນລະພີ່ນ້ອງ ບໍ່ແມ່ນທຳມະດາໃດ ເລື່ອງເກັບຂີ້ແມງນີ້ ເພາະວ່າພໍ່ສອນເອງເຄີຍຜ່ານປະສົບການນີ້ມາແລ້ວ ບໍ່ແມ່ນທຳມະດາ. ເຈັບອີ່ຫຼີອີ່ຫຼໍນີ້ນະພີ່ນ້ອງ. ບໍ່ແມ່ນເຈັບຫຼິ້ນໆໃດ ເຈັບແທ້ເຈັບວ່າ ປວດໄປເບິດ ບາງເທື່ອນີ້ກໍຈົນກິນເຂົ້າບໍ່ໄດ້ ສາມມື້ສີ່ມື້ພຸ້ນລະພີ່ນ້ອງ. ກໍບໍ່ຮູ້ວ່າໄປອັກເສບສ່ວນໃດເນາະ ທັງໆທີ່ພໍ່ສອນເອງກໍເປັນຄົນຮັກສາແຂ້ວຢູ່ ເລື່ອງນີ້ ແຕ່ວ່າຫຼັກໆແລ້ວກໍຄືໄປຍ້ອນເບິ່ງດີໆແລ້ວກໍຄື ເລື່ອງມັກກິນຂະໜົມຫວານ ພໍ່ສອນຈະມັກເປັນຊີວິດຈິດໃຈເລີຍ. ໝູ່ຫັ້ນບອກວ່າຫວານແຮງແລ້ວ ກິນຫວານແຮງແລ້ວ ແຕ່ພໍ່ສອນນີ້ຍັງວ່າບໍ່ຫວານ. ນັ້ນລະ ກໍຄືເປັນສາເຫດທີ່ສະສົມແບັກທີເຣຍເຂົ້າມາ ນັ້ນກໍຄືຂະໜົມຫວານນີ້ຕົ້ນຕໍເລີຍພີ່ນ້ອງ. ຄັນວ່າຖ້າຫຼີກລ່ຽງໄດ້ກໍຂໍໃຫ້ຫຼີກລ່ຽງເດີ ບັນດາພໍ່ແມ່ພີ່ນ້ອງເນາະ. ບໍ່ແມ່ນສະເພາະແຕ່ເປັນແຂ້ວແມງພີ່ນ້ອງ ເບົາຫວານກໍຊິຕາມມາ. ແລ້ວກໍມີຂ່າວ ມີຂ່າວເນາະ ຈະໄດ້ເດີນທາງໄປຈັງຫວັດແພ້ອີກແລ້ວພີ່ນ້ອງ. ກຳລັງຈະໄປວັດນາຮ່າງ ຕຳບົນແມ່ປາກ ອຳເພີວັງຊິນ ຈັງຫວັດແພ້ເນາະ ໃນວັນທີ 30 ເດືອນກໍລະກະດາຄົມ ປີ 2569 ເນາະ ເຊິ່ງນຳທີມໂດຍອາຈານ ໂພສີວິໄລ ແລະກະທັງນ້ອງທິດາລາວ ແລະກະທັງແມ່ຈຽບ ແລະກະນ້ອງປາດຖະໜາ ນ້ອງໄອ້ ແລະກະສິດພີເຄເນາະ. ກໍຖືວ່າບັນດາບ້ານສີວິໄລ ຈະໄປມອບຄວາມເບີກບານມ່ວນຊື່ນໃຫ້ກັບພໍ່ແມ່ພີ່ນ້ອງຢູ່ທີ່ຈັງຫວັດແພ້ ອຳເພີວັງຊິນ ຕຳບົນແມ່ປາກ ໃນວັນທີ 30 ເດືອນກໍລະກະດາ ປີ 2569 ນີ້ພີ່ນ້ອງເນາະ. ນັ້ນກໍຄືເປັນຂ່າວ ເປັນຂ່າວທາງບ້ານສີວິໄລ ທີ່ພໍ່ສອນໄດ້ນຳມາລວບລວມໃຫ້ພີ່ນ້ອງຮັບຟັງ. ຂໍອວຍພອນໃຫ້ FC ຂອງພໍ່ສອນເບິດທຸກຜູ້ທຸກຄົນ ຈົ່ງຖືກຫວຍລວຍເບີ. ສຳລັບຄລິບນີ້ຂໍລາໄປກ່ອນພີ່ນ້ອງ, ພົບພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.